ສະບາຍດີພໍ່ແມ່ພີ່ນ້ອງ ມາເດີ ມື້ນີ້ເດີ ມາກິນປາໝຶກ ປາໝຶກໜຶ້ງນະ ວ່າມັນເປັນຕາແຊບ ປາໝຶກໜຶ້ງ. ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ນຳແດ່ເດີພີ່ນ້ອງ ຝາກນຳແດ່. ຂອບຄຸນຫຼາຍໆ ຜູ້ທີ່ຕິດຕາມ ແລ້ວກໍໄດ້ ມາ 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 ໜວດປາໝຶກ ນ້ຳຈິ້ມ ຂ້ອຍເຮັດເອງເດ້. ຄົນໆ ນີ້ລາດເລີຍວ່າ ລາດເລີຍນະ. ນ້ຳຈິ້ມນ້ຳແຈ່ວນີ້ແຊບໆເລີຍ. ສູດໂບລານ. ມາເດີ ຄຸນພີ່ວິໄລ ມາກິນນຳສາວລາວເດີ ແຊບໆ. ຊິເອົາໂຕໃດລະ? ໂຕໃຫຍ່ອະ ຊ່ຳໆນະ. ພີ່ນ້ອງກິນເຂົ້າກັບຫຍັງເດ້? ນ້ຳຈິ້ມຂຸ້ນໆ. ມື້ນີ້ຍາມມື້ເຊົ້າກໍເລີຍບໍ່ຄ່ອຍຮ້ອນ. ແຊບໆ. ບໍ່ມີຄຳເວົ້າ. ແຊບອີ່ຫຼີມື້ນີ້. ອັນນີ້ໄຂ່ເດ້. ສຸດຍອດ. ນວດ. ຊິລົມປາກບໍ່? ຕົວລະຄຳເລີຍ ຊິລົມປາກບໍ່? ແຊບ. ເຂົາເອີ້ນຫຍັງວະ ກະດູກມັນກາງ. ຜັກສະລະແໜ່ນີ້ ອາຫານທະເລນະ ຕົ້ນຫອມ ສະລະແໜ່ ຜັກຫອມແມ່ມົນນະ ບ້ານຂ້ອຍເອີ້ນຜັກຫອມແມ່ມົນ. ມະລະ ມະລະຈີນນະ ເຂົ້າກັນດີປານຫຍັງ. ມານວດມັນ ກິນແຊບແຊບ ຄັ້ງແລກໃນຊີວິດທີ່ແຊບອີ່ຫຼີຫຼໍ. ສູດພໍ່ ໂທຖາມອີ່ພໍ່ຢູ່ລາວ ສູດລາວ. ແຊບ. ແຕ່ລາວບ້ານຂ້ອຍເອົາແຕ່ຍອດມາຂາຍ ຫອມແມ່ມົນ. ຂາຍແຕ່ຍອດມັນ ເຂົາເຈົ້າກໍເກັບໄວ້ຂາຍອີກ ຖ້າມັນອອກຍອດ. ໂອ້ຍ ຄຳໜຶ່ງໂຕນະ ແຊບໆ ມາເດີແມ່ເດີ. ໂອ້ຍ ໃຜລະ ກະດາດແຜ່. ເຜັດ ເຜັດ. ຂອບໃຈຫຼາຍໆເດີພີ່ນ້ອງທີ່ມາຕິດຕາມຂ້ອຍ ທັງນີ້ໃຫ້ກຳລັງໃຈຂ້ອຍທຸກໆຄົນ. ຝາກນຳແດ່ ຝາກກົດໄລ ກົດແຊ ກົດນະ. ໂອ້ຍ ກິນຜັກເບິດກ່ອນ. ຂອບຄຸນຫຼາຍໆ. ຂອງຂ້ອຍນະ 10 ນາທີ ມັນກໍເພື່ອຊິໂຫຼດໄດ້ ຊ້າເປັນ 2 ຊົ່ວໂມງ. ນະ ຄຳສຸດທ້າຍ ສຸດທ້າຍຄືອ້າຍເຈັບ ເຜັດ. ໄປລະ ບາຍເບິດແລ້ວກໍ ມັນຕ້ອງໄດ້ເບຍກັບແກ້ມ ອັນນັ້ນໄປກັບແກ້ມ ເບຍຈັກຂວດນີ້ປະ ຄັກແລ້ວນະ ວ່າເປັນນັກມວຍເນາະ ຂ້າມ. ໄປລະເດີ ບາຍເທື່ອໜຶ່ງອີກລະ ກາບບາຍຢູ່ນີ້ເນາະ. ຂອບຄຸນຫຼາຍໆ ບາຍບາຍ.